ຍັງບໍ່ເຫັນໄດ້ ແນມໄປກ້ອງ. ໂດຍ ສະບາຍດີຄືກັນ. ກິນເບິດບໍ່? ແນມໄປກ້ອງ ຍັງບໍ່ໄດ້ແນມທາງນີ້. ເອົາ ບັກຫຳ. ສາທຸຈ້າ ຂອບໃຈ. ປ້າ ກິນບໍ່ເບິດເນາະ. ຄືມາຫຼວງ ຄືມາຫຼາຍແທ້ບັດນີ້. ຕັ້ງກ້ອງໄວ້ໃກ້ໆ ພີ່ນ້ອງ. ຫຼາຍແທ້ບັດນີ້. ຜູ້ໃຫຍ່ໃຈດີກໍແມ່ນ ຫຼືວ່າລູກເຂີຍເຈົ້າໃນອະນາຄົດ. ໂອ້ຍ ສາທຸເດີ. ເງິນລູກເຂີຍເພິ່ນໃນອະນາຄົດ. ເອົ້າ ສາທຸ ຂອບໃຈເດີ ຂອບໃຈຫຼາຍ ໆ. ເງິນ 6 ລ້ານນະ 6 ລ້ານປາຍໜ້ອຍໜຶ່ງ. ໂດຍ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າ ຄືເດີມເພີ່ມເຕີມ. ມື້ນີ້ກໍເຂົ້າມາຫາທາງຄອບຄົວເອື້ອຍວຽງເພິ່ນ ພີ່ນ້ອງເອີຍເນາະ. ເອື້ອຍວຽງນ້ອງເດືອນຫັ້ນແຫຼະເນາະ ຢູ່ທາງເມືອງອາດສະພອນພີ້ເດີ. ມື້ນີ້ກໍໄດ້ເດີນທາງມາໄກອີກແລ້ວ ພີ່ນ້ອງເອີຍເນາະ ມາທຳພາລະກິດໃຫ້ທາງຜູ້ໃຫຍ່ໃຈດີເພິ່ນກໍແມ່ນ ເອົາແຫຼະ ໝາກອັນນີ້ເຂົາກິນໄດ້ແລ້ວວະ ແມ່ນບໍ່ ບ່າວແອນ? ໝາກອີ່ຫຍັງນີ້? ບໍ່ໄດ້ ກິນບໍ່ໄດ້ລະ ໝາກອັນໃດ? ໝາກຫຍັງເກາະ? ຈັກໝາກຫຍັງ ໝາກກະເລົາ. ມາກັບບ່າວແອນສອງຄົນມື້ນີ້. ເອົ້າ ສະບາຍດີ. ມານຳເພິ່ນພີ່ນ້ອງມື້ນີ້ ມາສອງຄົນ ຂ້າງທາງ ກໍເລີຍຊວນມາເນາະ. ແມ່ນ. ຊວນມາແບບມາເປັນໝູ່ຫັ້ນແຫຼະພີ່ນ້ອງ ມັນໄກເນາະ ເຮົາກໍຢ້ານແດ່ ມາຜູ້ດຽວຫັ້ນນະ ບໍ່ເຄີຍມາ. ຄັນມັນອອກນອກສະຖານທີ່ ມັນກໍຕ້ອງມີໝູ່ມີຄູ່ໄປນຳຫັ້ນນະ ໄກໆ ຕ່າງບ້ານຕ່າງເມືອງຫັ້ນນະ ກໍຢ້ານແດ່ຈັກໜ້ອຍເນາະ. ພໍໄດ້ມີໝູ່ປາກໝູ່ເວົ້າ ແລ້ວກໍມີແບບຄືໄດ້ເຂົ້າແດ່ນະ ພີ່ນ້ອງເອີຍ ມື້ນີ້ມາເນາະ ກໍເລີຍແບບມາຊ່ອຍກັນຫັ້ນນະ ປະມານນີ້ເນາະ. ດຽວເຮົາຈັ່ງເຂົ້າໄປຫາທາງເອື້ອຍເພິ່ນເນາະ ແລ້ວກໍເບິ່ງວ່າເຮົາໄດ້ສັງມາ. ຍັງບໍ່ເຫັນໄດ້ ແນມໄປກ້ອງ. ໂດຍ ສະບາຍດີຄືກັນ. ກິນເບິດບໍ່? ແນມໄປກ້ອງ ຍັງບໍ່ໄດ້ແນມທາງນີ້. ເອົາ ບັກຫຳ. ສາທຸຈ້າ ຂອບໃຈ. ປ້າ ກິນບໍ່ເບິດເນາະ. ຄືມາຫຼວງ ຄືມາຫຼາຍແທ້ບັດນີ້. ຕັ້ງກ້ອງໄວ້ໃກ້ໆ ພີ່ນ້ອງ. ຫຼາຍແທ້ບັດນີ້. ຈັກໜ້ອຍຈັກຫຼາຍເລີຍ. ນີ້ຄືຂອງທີ່ໄດ້ມາ ຂອງທີ່ໄດ້ມາ ເຂົ້າສານ ເຂົ້າສານສາມກະສອບເນາະ ແລ້ວກະພວກໝີ່ມາມ່າທີ່ສັງຫັ້ນແຫຼະເນາະ. ມາຫາເຮັດຫຍັງຫັ້ນນະ? ຮະ ເພິ່ນວ່າຊິເອົາລົດເຂົ້າມານີ້. ໂອ້ຍ ບໍ່ເປັນຫຍັງ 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 ບໍ່ເອົາເຂົ້າດອກ ມີແຕ່ເອົາຂອງນີ້ແຫຼະ ມາເອົາຂອງນີ້ ຢູ່ຍັງ ມາຖືຊ່ອຍກັນແດ່. ຈັກເວົ້າໄປສັງ ອັນນີ້ຄືອຸ້ມອິ້ມຢູ່ ແມ່ນຈົມມົນນະບໍ? ຈະວ່າເປັນຫວັດແລ້ວສຽງກໍບໍ່ມີຕິ. ມຸມກ້ອງເດີຕອນນີ້ນະ. ໂອເຄ ເອົາຫາມຸມໃຫ້ມັນໄດ້ ບັນທຶກໄວ້. ແກງໜໍ່ໄມ້ບໍ່? ແກງໜໍ່ໄມ້ບໍ່ອັນນັ້ນ? ຊື້ປາແດກມານຳ ຕາມທີ່ລູກເຂີຍເພິ່ນບອກຫັ້ນແຫຼະ. ອ້າວ ວ່າລູກເຂີຍໂລດເດ້. ນ້ອງເດືອນ ເອື້ອຍວຽງ ແມ່ນະຊື່ວຽງ. ຫຳ ອັນນີ້ ເອົາ ຫຳ ເອົາໝາກມ່ວງສຸກນີ້ ເອົາ ໄຫວຢູ່ບໍ່? ເອົາໄປ ເອົາເຂົ້າບາດນີ້. ໂອ້ໂທ້ ໃສ່ອ້າຍຕົວເດ້. ແມ່ນ ສະບາຍດີ ບ່າວແອນ ສະບາຍດີ. ແມ່ນ ພໍດີພໍ້ກັນຂ້າງທາງເນາະ ເພິ່ນຊວນມານຳ. ໂດຍ ຫາມເຂົ້າຊ່ອຍກັນເພິ່ນ. ແມ່ນ ເຂົ້ານີ້ 20 ສອບ. ເຈົ້າມັກຢູ່ບໍ່ຫາມເຂົ້າ? ຫາມເຂົ້າ ມັກຢູ່ບໍ່ ຫຼືມັກຫາມອອກ? ມັກເບິດສອງ ທັງເຂົ້າທັງອອກ. ບໍ່ ຫາມເຂົ້ານີ້ມັກຢູ່ເດ້ເຮົາ ຫາມອອກບໍ່ປານໃດເດ້. ບໍ່ຢາກໃຫ້ມັນອອກເດ້ຊະ ມີໃຫ້ມັນເຂົ້າເນາະ ມີແຕ່ຢາກໃຫ້ມັນເຂົ້າ. ແລ້ວກໍກິນຫຼາຍແທ້ນີ້ນະ. ຈັກເຈົ້າວ່າ ສາມສອບພຸ້ນ ຊິກິນເບິດຢູ່ບໍ່? ເຂົ້າສານພຸ້ນ. ແມ່ນ ມີແຕ່ເຂົ້າສານເດ້. ອໍ ແຕ່ມັນບໍ່ກຸ້ມ 3 ເດືອນພຸ້ນນະນີ້. ໂອ້ ຊິກິນເດືອນລະສອບເລີຍຕິ? ໄດ້ເດືອນລະສອບ. ແບບ ເພາະວ່າມັນເຂົ້າບໍ່ໄດ້ເນາະ ມັນຄາ. ສະບາຍດີກ້ອງ. ໂດຍ ກາບສະບາຍດີ. ອັນນີ້ໄມ້ກ້ອງເດີ ຫາຕັ້ງຫາເດີກ້ອງ. ເດີ ເດີ ສະບາຍດີເດີ ສະບາຍດີເດີ. ເນາະ ກະສາມສອບເຮີ້ຍ. ຫຼາຍ ຫຼາຍ ຊິກິນທັນບໍ່? ຫຼາຍ ດີໃຈ. ໂອ້ ບໍ່ທັນກະບໍ່ໄດ້ກິນບາດດຽວເນາະ ມັນກະປະໄວ້ເຮັດໄດ້. ຄິດວ່າຊິກິນດົນເທົ່າໃດ ສາມສອບ? ກະດົນຢູ່. ປະມານຈັກເດືອນ? ມີແຕ່ສາມຄົນນະ ດຽວນີ້ເນາະ. ໂດຍ. ໄດ້ຈັກເດືອນເອີຍ? ເອື້ອຍຄິດວ່າເດືອນລະສອບ ເອື້ອຍວ່າເນາະ ຖ້າບໍ່ຮອດກະບໍ່ອັນນັ້ນກະມີແຕ່ເດືອນລະສອບກັບເຄິ່ງ ເອື້ອຍວ່າ ເອື້ອຍຄິດນະ. ຂ້ອຍວ່າໄດ້ຢູ່ 3 ເດືອນ ເນາະ ໄດ້ຢູ່ ເດືອນລະສອບ. ແມ່ນ ເອື້ອຍວ່າຊີ້ແຫຼະ ເພາະວ່າ ຢູ່ກັນສາມຄົນເນາະ. ໂດຍ ເພາະວ່າ ເອື້ອຍມີແຕ່ເດັກນ້ອຍ. ແມ່ນ ເຂົາເຈົ້າອັນນັ້ນວ່າເອື້ອຍຊື້ເປັນໂລແລ້ວ ເອື້ອຍລະບໍ່ຮູ້. ຊີ້ນແຫ້ງກໍມີເດ້ນີ້ຖົງໜຶ່ງ. ໂດຍ ຂອບໃຈເດີ ຂອບໃຈຫຼາຍໆ ຂອບໃຈ ຂອບໃຈ. ຂອບໃຈລູກເຂີຍເຈົ້າພຸ້ນແຫຼະ. ຂອບໃຈ ຂອບໃຈ. ຂອບໃຈລູກເຂີຍເຈົ້າແລະຈັດໃຫ້. ໂດຍ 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 ໂດຍ. ເກືອກິນຫຼາຍແທ້ນີ້. ເອີຍ ເກືອກໍກິນຫຼາຍເນາະ. ໂອ້ຍ ຂອງເພິ່ນສັ່ງມາໃນນັ້ນເນາະ. ຂອບໃຈ ຂອບໃຈ ໂດຍ ໂດຍ ໂດຍ. ປາແດກແປ້ງນົວ. ຄົນກ່ອນ ຄົນກ່ອນ. ໂອ້ຍ ອັນນີ້ເຮົາຊິກິນ ຈະເອົາໄປເຮັດຫຍັງເບິ່ງ ເອົາໄປກິນນຳກໍໄດ້ ເອົາໄປກິນນຳກໍໄດ້. ນ້ຳ ຊື້ນ້ຳມາກິນພີ່ນ້ອງເອີຍ ເພາະວ່າເພື່ອນເພິ່ນຢ້ານບໍ່ມີນ້ຳກິນເນາະ. ກິນເກືອນີ້ເບິດ ເປັນວ່າຕາຍເດ້. ບໍ່ໄດ້ໃສ່ບາດດຽວເນາະ ບໍ່ໄດ້ໃສ່ບາດດຽວ. ບໍ່ໄດ້ເອົາລົດເຂົ້າມາໃກ້ ຫ້າມເອົາ. ແມ່ນ ມັນອັນນັ້ນ ເພິ່ນເກດທາງນ້ອງເອີຍ ໂດຍ ເພິ່ນຂົວທາງໃໝ່. ບໍ່ ເຮົາຫາມເອົາກໍໄດ້ ຄົນລະອັນນະ ຈັບຄົນລະສາກ ຄົນລະຂ້າງກໍໄດ້. ເຮົາຜູ້ຊາຍຫາມເອົາຄົນລະຂ້າງກໍໄດ້ ມັນຈັ່ງບໍ່ໜັກ. ເອື້ອຍກໍຊ່ອຍຢູ່ບໍ່? ອໍ ເຈົ້າອັນນັ້ນກໍໄດ້ ແໝ ມັນເບົາກວ່າຍົກຜູ້ດຽວເດ້ເນາະ. ໂດຍ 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 ຂອບໃຈເດີ ຂອບໃຈນ້ອງທັງສອງ ມີແຕ່ໃຈຫຼາຍໆ. ກິນລັດນີ້ແຫຼະເນາະ. ຫຍັບໄປ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ອຶບ. ແດດພີ່ນ້ອງເອີຍ ຢ້ານຝົນຕົກຢູ່. ຄັນຂ້ອຍກິນກັບເມຍຂ້ອຍ ໂອ້ຍ ຈົນລືມ ຈົນລືມ. ສອບລະ 50 ໂລນະ. ຂ້ອຍກິນຢູ່ເຮືອນນະ ຂ້ອຍຊື້ສອງສອບນະ ໄດ້ຢູ່ເດືອນປາຍໄດ໋. ບໍ່ຄ່ອຍໄດ້ກິນ. ຂ້ອຍມີແຕ່ຊື້ເທື່ອລະສອບ ຊື້ເທື່ອລະສອງສອບ ມັນກິນບໍ່ເບິດ ມັນຈົນໝົດ. ຟາດສາມໂລດເດ້ ຜ່ານໄປສີ່ຫຼາຍເທື່ອເດ້. ໜຶ່ງ ສອງ ສາມ ຮຶບ. ແລ້ວແລ້ວບໍ່ແກງໜໍ່ໄມ້ນະ? ແລ້ວແລ້ວເດ້. ເພິ່ນແກງໜໍ່ໄມ້ໄດ້ວ່າຊັ້ນ. ປົງໝໍ້ຮຽບຮ້ອຍແລ້ວ. ຈາເລີຍ ຈາເລີຍກະລະ. ຊິໄດ້ຍິນບໍ່? ຈາເລີຍ ດີເດ້ ຕະໄນຄັນຈະກວນເພະເດີ ເພະຕາເຫືອເດີ. ມາຢູ່ຕິ ບໍ່ມີເງິນຊື້ໃໝ່ ຈົນແຮງ. ເລັກໄໝຕາລະ ເລັກໄໝ? ສອບທີສາມຄືຈະໜັກເນາະ. ແມ່ນບໍ່? ຂ້ອຍວ່າກະສອບທີສີ່ແຮ່ງຊິໜັກກວ່ານີ້ໄດ໋ນີ້. ສອບທີສາມຄືໜັກວ່າຊັ້ນ. ເພາະວ່າສອບທີສີ່ແຮ່ງກວ່ານີ້. ສ່ຳລູກແຕ່ໄຂ່ໃໝ່ບໍ່? ແມ່ນ ເມື່ອຍໜຶ່ງເດ້ພີ່ນ້ອງເອີຍ. ເອົານ້ຳມາກິນກ່ອນ ນ້ຳກ່ອນ. ເມື່ອຍ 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 ກ້ອງຕາກແດດນີ້. ໄປ ບ່າວແອນໄປ ເຂົ້າມາໃນ ມັນແດດ. Pok kalau dik tinggi, dik, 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 ketang ai. ໂອ້ຍ Dik weh, kalau mak. ໃສ ມ.1 ໄປທາງໃດໃສ? ໄປອັນນັ້ນ ໄປໂຮງຮຽນບໍ່? ໄປ ບໍ່ ມາແລ້ວນ້ອງ ໄປໃຫຍ່ງົວ. ໄປໃສນະ? ໄປໃຫຍ່ງົວ. ໂອ້ ມາລ້ຽງງົວໃຫ້ເຂົານະບໍ່? ແມ່ນ. ລ້ຽງງົວໃຫ້ໃຜ? ອັນຄົນຢູ່ໃນບ້ານນີ້ແຫຼະ ລູກປ້າ. ຮັບຈ້າງບໍ່? ໂດຍ ແມ່ນ. ລ້ຽງງົວຮັບຈ້າງ. ບໍ່ລະ ຮ້ອນເນາະ. ຢາກລ້າງມືເດ້. ຢາກລ້າງມື ໄປເອົາໃຫ້. ໂອເຄ ຄືບໍ່ ລືມ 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 ບໍ່ບອກເອື້ອຍ ບອກເອື້ອຍເລີດ. ພີ່ນ້ອງ ໂດຍ ໂຮມແพ็ກໂປ້ກໍມີຫຼາຍພື້ນຢູ່ເນາະ. ໂດຍ ບ່າວແສນຊື້ມາໃຫ້. ຊິໄດ້ກິນນ້ຳເຢັນແລ້ວຊະ. ໂດຍ ຊື້ມາແຕ່ດົນແລ້ວບໍ່ນີ້ຮະ? ເອົາ ດົນແລ້ວ. ຕູ້ເຢັນນີ້ແຫຼະ. ໂດຍ ແມ່ນ ດົນແລ້ວໃດ໋. ດົນເຕີບແລ້ວເນາະ. ແຕ່ຂຶ້ນເຮືອນພຸ້ນແຫຼະນ້ອງ. ດົນເຕີບບໍ່ຂຶ້ນເຮືອນນີ້ນະ? ແມ່ນ ແຕ່ປີກາຍ. ໂອ້ ປີກາຍນີ້ເນາະ. ແມ່ນ. ໄດ້ຍິນສຽງພັດລົມວູດໆເດີຂ້ອຍ. ນີ້ ໄດ້ຍິນສຽງພັດລົມແລ້ວບັດນີ້ ມາແຕ່ຊິນ. ໃຫ້ມັນເຫັນຂອງເຮົານຳແມ້ເຮີ້ຍ. ໂດຍ ເນາະ. ຊິນນີ້ ມາຫາມານັ່ງນຳແມ່ເພີ້ຍລູກ. ໄມ້ນ້ອຍຂອງມັນຕາຍແລ້ວ ບໍ່ໃຊ້ບໍ່ໄດ້ ສຽງພັດລົມຢູ່ໄກ ວູດໆໆນະ. ແມ່ນ. ຊີວິດອັນ ແມ່ນລ້ຽງດ່ຽວກໍແມ່ນແມ່ຮ້າງລູກສາວ. ມື້ນີ້ເພິ່ນຄືຊິດີໃຈແຮງເນາະ. ໄມ້ກໍຊິເບິດແລ້ວ. ເຄີຍຄິດຢູ່ບໍ່ວ່າຊິໄດ້ແບບນີ້? ບໍ່ເຄີຍ. ຄິດຢູ່ບໍ່ວ່າຂ້ອຍມາມື້ນີ້ ບ່າວລາວຊິມີຫຍັງມາໃຫ້ບໍ່ ມາຝາກບໍ່? ແມ່ນ ຮູ້ຢູ່ ນ້ອງເວົ້າຢູ່ ຢ້ານເອື້ອຍບໍ່ຢູ່ ແຕ່ກໍບໍ່ຮູ້ ບໍ່ຮູ້ວ່າຊິໄດ້ຫຍັງ. ແມ່ນ ບໍ່ຮູ້ວ່າຊິໄດ້ຫຍັງ. ໄມ້ກໍເບິດແລ້ວ. ໄມ້ເບິດ ເບິດແລ້ວ ບໍ່ໄດ້ສາກເປັນເດືອນແລ້ວ 2 ເດືອນແລ້ວ. ໃຫ້ມັນນັອກແລ້ວບໍ່? ມີແປ້ງນົວ ມີນ້ຳປາ ແລະ ອີ່ຫຍັງແດ່ນະ ໃນຖົງຫັ້ນ. ໂດຍ ເກືອ ແປ້ງນົວ ມີຄົບ. ຂອງກິນເຮົານັ້ນແຫຼະ ຂອງກິນໃນເຮືອນ. ໂດຍ ນັ້ນແຫຼະ ມີຄົບເລີຍນີ້. ມີກໍຊື້ມາໃຫ້ແກັດໜຶ່ງ. ມີແກັດໜຶ່ງ ເຂົ້າ 150 ໂລ ນ້ຳປູນ້ຳປາ ປາແດກ. ໂດຍ ໂທ້ ຕ້ອງກິນ ອາບັດຄຳຈາງຄ່ະ. ເກືອເບິດນີ້ຫ້ອຍ. ແມ່ນ ດົນແລ້ວເນາະ. ໄວ້ດີອ້າຍເດີລູກ. ໄກ່ຊິວັດເລີຍ. ໂອ້ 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 ໄປໃຫຍ່ງົວ ໄປໃຫຍ່ງົວ. ຢູ່ລະນະ ຢູ່ລະນະ ຢູ່ຈະອະໄລ. ບາຍດີໄວ້ ບາຍດີ. ໝໍນີ້ຈົກປາກບໍ່ຄົບດອກ ຟັງເວົ້າ. ແມ່ນ. ມາບໍ່ເຫັນລູກສາວເພິ່ນເນາະ. ແມ່ນ. ບໍ່ເຫັນ. ເພິ່ນຍັງບໍ່ທັນມາ. ຊິມາຢູ່ບໍ່ລູກສາວນະ? ມາ. ມາຕິ? ໂດຍ. ແລ້ວວ່າບໍ່ມາ. ມາ. ບໍ່ມາບໍ່ໄດ້ໄດ໋ ຕ້ອງມາໄດ໋. ແມ່ນ ໃຫ້ສິ້ນເດືອນກ່ອນ. ສິ້ນເດືອນແລ້ວມາແຫຼະ ໂດຍ ຄືເພິ່ນວ່າແຫຼະ. ແມ່ນ. ເພິ່ນໃຫ້ມາເຮັດວຽກຊ່ອຍແມ່ເດ້. ໂດຍ. ຄັນຊິໄປຮັບຈ້າງຮັບການກໍໄປຫາຮັບ ໂດຍ ຫາເຮັດຢູ່ນຳບ້ານເຮົາຫັ້ນນະ. ໂດຍ. ຕ່າງຊ່ອຍກັນ. ຄັນໄປນີ້ໄດ້ຢູ່ເນາະ ເດືອນ ເດືອນໜຶ່ງຕູ້ເຢັນ ໄດ້ແລ້ວເນາະ. ໂດຍ ໄດ້ຢູ່ເນາະ ໄດ້ກໍພໍໄດ້ຊື້ເຂົ້າຫັ້ນແຫຼະ ຊື້ຕໍ່ຢາແມ່ ພໍໄດ້ໃຊ້ສອຍໃນຄອບຄົວເອື້ອຍນີ້ແຫຼະ ກໍບໍ່ໄດ້ໄດ້ຫຼວງຫຼາຍ ບໍ່ໄດ້ໄດ້ຫຼາຍ ບໍ່ໄດ້ໄດ້ປານນີ້ຫັ້ນນະ. ບໍ່ໄດ້ໄດ້ຊ່ຳນີ້ບໍ່? ບໍ່ ບໍ່ໄດ້ໄດ້ ບໍ່ໄດ້ອັນໄດ້ເຂົ້າເປັນສາມສີ່ສອບປານນີ້ຫັ້ນນະ. ແລ້ວທ່ຽວຊື້ເປັນປ່ອງເປັນໂລ ໄປວ່າຄັນເຮົາຊື້ເປັນສອບ ມັນກໍຖາມວ່າຈຸບບໍ່ ກໍຈຸບຢູ່ ແຕ່ເຮົາກໍແບບໄວ້ໃຈຫຼາຍແນວ ຫຼາຍຢ່າງຫັ້ນນະ ເຮົາຊິຊື້ເປັນສອບບາດດຽວ ບັດມັນຊິຊື້ແຕ່ເຂົ້າຫັ້ນນະ ແນວອື່ນບັດ ແມ່ນ ແນວອື່ນເຮົາບໍ່ໄດ້ໃຊ້ ເຮົາວ່າວຽກບ້ານການເມືອງນຳແດ່ ອີ່ຫຍັງ ຄ່າຟົງຄ່າໄຟ ອີ່ຫຍັງ ຊີວິດປະຈຳວັນເຮົາຫັ້ນນະ ກໍຕ້ອງໃຊ້ເງິນຫັ້ນນະເນາະ. ໂດຍ. ແມ່ນ ແລ້ວກໍເຮົາເສຍຊື້ໄປແບບນັ້ນ ຄັນບໍ່ໄດ້ໄປແລ້ວກະບໍ່ໄດ້ແຫຼະ ຢຸດບໍ່ໄດ້ເລີຍແຫຼະ ບໍ່ໄດ້ກິນ ຕ້ອງໄປຕະຫຼອດ. ອັນນີ້ເອື້ອຍກໍຮັບຈ້າງລ້ຽງງົວເຂົາເຈົ້າເດ້ ເຂົາເຈົ້າອັນຢາກຂາຍຢູ່ ເຂົາເຈົ້າຍາກຫັ້ນນະ ແຕ່ເອື້ອຍບໍ່ມີປັນຍາຊື້ຫັ້ນນະ ກໍເລີຍວ່າ ອໍ ລ້ຽງໃຫ້ເພິ່ນ ແລ້ວເພິ່ນຊິ ງົວຈັກໂຕ? ງົວສາມໂຕ. ເຂົາຢາກຂາຍເທົ່າໃດອັນນະ? ອີ່ຫຍັງກໍ 10 ປາຍລ້ານນີ້ແຫຼະ. ຢາກຂາຍ 10 ປາຍລ້ານ. ແມ່ນ ມັນມີລູກມັນສອງໂຕເດ້ ໃຫຍ່ແລ້ວເດ້. ໂອ້ ລູກສອງໂຕ ແມ່ໂຕໜຶ່ງ. ແມ່ນ. ເອົາແມ່ບ່າວແອນ. ຂ້ອຍກໍມີເງິນດອກ ມີເງິນກໍເອົາຢູ່. ເຂົາເຈົ້າຊິຂາຍ 10 ປາຍລ້ານ. ໄດ້ຍິນເຂົາເຈົ້າເວົ້າຢູ່ ແຕ່ເອື້ອຍກໍບໍ່ມີ ແລ້ວເອື້ອຍກໍລ້ຽງໄປກ່ອນ ເພິ່ນວ່າຄັນໄດ້ຂາຍແລ້ວກໍຊິແບ່ງເງິນໃຫ້ ຄັນບໍ່ໄດ້ຂາຍແລ້ວກໍແມ່ນລ້ຽງ. ເຈົ້າກໍລ້ຽງເອົາລູກມັນ. ແມ່ນ ລ້ຽງເອົາລູກເອົາເລີຍຫັ້ນນະ. ລ້ຽງເອົາລູກເອົາເລີຍ. ປ້າ ຄືຊິຫິວແຮງເນາະ ບໍ່ເຄີຍໄດ້ກິນເດ້. ກິນໂລດ ກິນໂລດ ເຂົາເດັກນ້ອຍເນາະ ກໍເປັນແນວນັ້ນ. ໂດຍ ແມ່ນ ນີ້ເຈົ້າຕ້ອງໃຫ້ຫຍິບໄວ້ກະລະ ເຈົ້າຕ້ອງໃຫ້ຫຍິບ ເນາະ. ຊິຫິວແຮງ. ໄດ້ຈັກເດືອນເອວຽງອັນນີ້ເຈົ້າຄິດວ່າ 3 ພຸ້ນເລີຍເນາະ. ແມ່ນ 3 ເດືອນພຸ້ນແຫຼະ ເອື້ອຍວ່າ. 3 ປາກ. ແມ່ນ ໄດ້ຢູ່ເດືອນລະສອບ ເອື້ອຍວ່າ. ເດືອນລະສອບໄດ້ຢູ່. ແມ່ນ ໄດ້ ເອື້ອຍກະຕ້ອງໄດ້ຫັ້ນນະ ເພາະວ່າໜຶ້ງຕອນເຊົ້າແລ້ວກໍແລ້ວແລງ. ຄັນຢາກກິນເຂົ້າອຸ່ນກໍຄືວ່າອຸ່ນເອົາ ເອື້ອຍນະ ມີແຕ່ສາມຄົນ. ອັນນີ້ກໍໄດ້ຫຼາຍເດືອນເຕີບຢູ່ເກືອ. ໂດຍ ໄດ້ຫຼາຍຫັ້ນແລ້ວ ແປ້ງນົວກັນນີ້. ກິນຢູ່ບໍ່ເກືອນະ ແປ້ງນົວກິນຢູ່ບໍ່? ກິນ. ມີກິນຢູ່ບໍ່ແປ້ງນົວນະ? ບໍ່ ເອົາແຕ່ຕົວນັ້ນຂາຖືກ ເອື້ອຍບໍ່ມີເງິນຊື້ໄດ້ແປ້ງນົວຕົວນີ້ ມັນແພງເດ້ນ້ອງເອີຍນີ້ນະ. ແມ່ນ ບໍ່ ແປ້ງນົວແມ່ນ້ອຍນີ້. ແມ່ນ. ບໍ່ແມ່ນເພິ່ນກິນແຕ່ແປ້ງນົວຫວຽດບໍ່? ແມ່ນ. ກິນແຕ່ແມ່ນໃຫຍ່ ແມ່ນໃຫຍ່. ອາຍິໂນໂມໂຕະນີ້ບໍ່ໄດ້ກິນເນາະ. ບໍ່ ບໍ່ໄດ້ກິນ. ເອົາແຕ່ຂອງນະບໍ່ ເງິນຊິເອົາຢູ່ບໍ່ເງິນ? ໂອ້ ຫຼາຍແທ້. ເອົາແລ້ວ. ເອົາແຕ່ຂອງ ກໍພໍໃຫ້ ເອົາແລ້ວເນາະ. ເອົາແຕ່ຂອງກໍພໍມັ້ງເນາະ ຂອງກໍຫຼາຍແລ້ວ. ຍັງຊິເອົາເງິນໃຫ້ເພິ່ນອີກເດ້ພີ່ນ້ອງເອີຍ. ເທົ່າໃດອັນນີ້ນະ? ເຈົ້າເດົາວ່າເທົ່າໃດບໍ່ແອນ ຊ່ຳນີ້ປະມານນີ້? ຂ້ອຍຄິດວ່າ 5 ລ້ານ. ມີແຕ່ໃບແສນໃດ໋. ແມ່ນ ເທົ່າໃດແມ່ນບໍ່? ເງິນກໍຊິເອົາ ບາດນີ້ເຂົ້າກໍຢາກໄດ້ ເງິນກໍຊິເອົາ ຢາກໄດ້ຄົບເບິດລະ. ໂອ້ຍ ເອົາ ຊິເອົາເງິນສ່ວນທີ່ເຫຼືອໃຫ້ເພິ່ນພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ຈາກຜູ້ໃຫຍ່ໃຈດີກໍແມ່ນ ຫຼືວ່າລູກເຂີຍເຈົ້າໃນອະນາຄົດ. ໂດຍ ໂອ້ຍ ສາທຸເດີ. ເງິນລູກເຂີຍເພິ່ນໃນອະນາຄົດ. ເອົາ ສາທຸ ຂອບໃຈເດີ ຂອບໃຈຫຼາຍໆ. ເງິນ 6 ລ້ານນະ 6 ລ້ານປາຍໜ້ອຍໜຶ່ງ. ໂດຍ. ອໍ ເວົ້ານີ້ເກືອບຖືກເນາະ. ເກືອບຖືກ. 6 ລ້ານປາຍ ໝື່ນບາດ ຖ້າຕີເປັນເງິນໄທເຮົາກໍເນາະ. ໂດຍ ເນາະ. ບໍ່ໄດ້ ຊິເອົາໄປເຮັດຫຍັງເງິນຈຳນວນນີ້? ເອົ້າ ຂ້ອຍຊິຖາມຄວາມໃນໃຈຂອງເຈົ້າ. ຄວາມໃນໃຈຂອງເອື້ອຍນະ ເອົາໄວ້. ໂດຍ ອັນດັບແລກເຈົ້າຈະ ເຮັດຈົນສັ່ນເດ້ນີ້. ເຈົ້າຈະເຮັດ ຈົນສັ່ນນະ ລູກກໍຢາກຈັບ. ອາຍຸແລ້ວລະ ຈັບ ຈັບ ຈັບເລື້ອຍ. ຈັບ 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 ຈັບກ່ອນລູກ ຈັບກ່ອນ ເພິ່ນຈະຖ່າຍຮູບ ຈັບກ່ອນ. ທາງຂວາ ທາງຂວາ. ອ້າວ ແນວນີ້ບັດນີ້ ຈັບ. ໜຶ່ງ ແນວເລື້ອຍ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ດຽວມາພີ້ບັດນີ້ ດຽວມາພີ້ ໜຶ່ງ ສອງ ສາມ. ເອົາວ່າມຶງດູ ອັນດັບແລກຊິເອົາໄປເຮັດຫຍັງເງິນຈຳນວນນີ້? ຊິເອົາໄປເຮັດຫຍັງໄດ້ເງິນຊ່ຳນີ້ແຫຼະ? ແບບຊິເອົາໄປໃຊ້ປະໂຫຍດແບບໃດ? ຖ້າມັນໄດ້ນະ ຄວາມຝັນເອື້ອຍ ຄືຢາກອັນນັ້ນເນາະ ເພາະວ່າເຂົ້າກໍເອື້ອຍມີແລ້ວຫັ້ນນະ. ແມ່ນ. ໂດຍ ຖ້າວ່າສ່ວນເງິນເດືອນລູກ ອັນເອື້ອຍຢາກຕໍ່ຢາ ແລ້ວຕອນນີ້ອັນເອື້ອຍວ່າຊິກໍ່ອັນນີ້ຂຶ້ນແຫຼະເອື້ອຍ. ຄືອັນຕັ້ງເປົ້າໝາຍໄວ້ວ່າຢາກ ແມ່ນ ເກາະອັນນີ້. ແມ່ນ ເກາະອັນນີ້. ຢາກເຮັດຮ້ານຂາຍເຄື່ອງຄືຈະເວົ້າ. ແມ່ນ ແມ່ນ. ແນວໃດ ຊິເກາະ ຫຼືຊິເຮັດລະບຽງ? ແມ່ນ. ບໍ່ນະ ນີ້ນະ ບໍ່ໄດ້ຊິ ມັນບໍ່ໄດ້ເກາະນ້ອງ ຄືວ່າຊິກໍ່ຝາມັນຂຶ້ນ. ອໍ ຢາກກໍ່ຂຶ້ນ. ໂດຍ ເອົາປູນມາກໍ່ທາງນັ້ນ ແລະທາງຂ້າງໆ ສອງຂ້າງນີ້ ຄືວ່າຊິໃສ່ປະຕູ ປະຕູດຶງລົງດຶງຂຶ້ນນະ ຄວາມຄິດຂອງເອື້ອຍນະ. ປະຕູເລື່ອນຫັ້ນ ໂດຍ ໂດຍ. ອໍ ຄວາມໝາຍເພິ່ນກໍຄືບໍ່ຕ້ອງກໍ່ອອກໄປ ມີແຕ່ຊິ ບໍ່ຕ້ອງກໍ່ອອກໄປ. ໂດຍ. ມີແຕ່ຊິກໍ່ຂຶ້ນແລ້ວກໍໃສ່ປະຕູ. ແມ່ນ ຊິໃສ່ປະຕູແລ້ວຊິຂາຍເຄື່ອງຢູ່ນີ້ ເພາະວ່າຂ້າງນັ້ນຊິກໍ່ອັນຝາຂຶ້ນເນາະ. ກໍ່ຝາຂຶ້ນ ຂ້າງນັ້ນບໍ່ຕ້ອງໃສ່ປະຕູ ອັນສອງຂ້າງນີ້ ຕົວໜ້ານີ້ ຕົວນີ້ໃສ່ປະຕູ. ອໍ ແລ້ວເຮົາຊິເປີດຂຶ້ນເປີດລົງ. ແມ່ນ. ສອງຂ້າງ. ໂດຍ ສອງຂ້າງ ໂດຍ. ທາງນັ້ນຫັ້ນກໍ່ເອົາ ທາງນັ້ນຫັ້ນ ຄວາມຝັນເອື້ອຍຫັ້ນນະ. ແລະຕໍ່ສູ້ຕໍ່ໄປ ມີທຶນມີຮອນ ແລະເອື້ອຍກະຊື້ເຄື່ອງມາຂາຍຢູ່ນີ້ຫັ້ນນະ. ໂດຍ ຄວາມຄິດເອື້ອຍ ແຕ່ເງິນຊ່ຳນີ້ມັນພໍເທົ່າໃດ ເຮົາກະເຮັດໄປກ່ອນຫັ້ນນະ ຄວາມຄິດເອື້ອຍຫັ້ນນະ. ບາງທີກະເກັບກຳໄວ້ກ່ອນ. ໂດຍ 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 ເບິ່ງກ່ອນ ແລ້ວກະປຶກສາກັບລູກກ່ອນ. ໂດຍ ຍັງ ແຕ່ເອື້ອຍນະຄິດວ່າ ອາຍຸລະ ຕຸກູມາ ເຮັດກັນຫົວ ເຮັດໂທລະສັບໄວ້ກັບລາວໄວ້. ກໍຖືວ່າຄວາມຄິດຂອງເອື້ອຍລາວ ຄວາມຄິດດີຢູ່. ໂດຍ ເອື້ອຍຄິດແບບນັ້ນ ເພາະວ່າເຂົ້ານ້ຳເຮົາກໍມີແລ້ວຫັ້ນນະ. ໂດຍ ເອື້ອຍຄິດຫັ້ນນະ ແຕ່ວ່າ ແຕ່ກໍຍັງຢາກປຶກສາລູກກ່ອນວ່າລູກພ້ອມເຮັດແນວໃດຫັ້ນນະ ເງິນສ່ວນນີ້ຫັ້ນນະ ເອື້ອຍຄືແບບວ່າໃຊ້ໃນຄອບຄົວກໍຊິເອົາເງິນສ່ວນເງິນລູກ ຄັນເງິນເດືອນລູກອອກ ຄັນບໍ່ໄດ້ກໍ ອັນມີເພິ່ນກັບວຽກບ້ານບ້ານເມືອງ ກໍເຮົາຕ້ອງບິຫັ້ນແຫຼະເນາະ ເຮົາບໍ່ມີຫັ້ນນະ. ໂດຍ ເຮົາບໍ່ມີເຮົາກໍຕ້ອງບິ ຄັນວ່າຊື້ເຂົ້າກໍມີແລ້ວເດ້. ແຕ່ລູກເຂີຍເພິ່ນເປັນຫ່ວງ ຢ້ານແມ່ເຖົ້າບໍ່ມີເງິນຊື້ເຂົ້າຊື້ນ້ຳກິນ. ໂດຍ ທີແລກນະ ຢາກໃຫ້ມັນເປັນຈິງເດ້. ທີແລກເນາະ ເພິ່ນວ່າໃຫ້ນ້ອງເດືອນມາກ່ອນໄດ໋ ຈັ່ງເອົາເງິນມາໃຫ້ໄດ໋. ໂດຍ ໂດຍ ໂດຍ. ບາດນີ້ເພິ່ນເປັນຫ່ວງເດ້ ຢ້ານ ໂດຍ ຜູ້ຢູ່ທາງນີ້ບໍ່ມີຢູ່ມີກິນ ກໍເລີຍ ມາໃຫ້ກ່ອນຊະວ່າຊັ້ນ. ໂດຍ. ຈັດໄປເຂົ້າ 150 ໂລ. ແມ່ນ. ໂດຍ ເຂົ້າສາມສອບພຸ້ນ. ຂອງກິນອີກ ນ້ຳມັນອີກກະຕຸກໜຶ່ງ ເອົາ ມັນກະຕຸກໃຫຍ່ໜຶ່ງ. ໂດຍ ຊີ້ນແຫ້ງອີກ ຄົບເບິດເລີຍ. ໄປໂຮງຮຽນເນາະ. ໂດຍ ແມ່ນ. ຍັງເຂົ້າໂຮງຮຽນຢູ່ບໍ່? ເຂົ້າໂຮງຮຽນ ແມ່ນ ຕອນເຊົ້າ. ຈັກໜ້ອຍກໍປິດແລ້ວ ເຊັງແລ້ວເນາະ. ເຊັງແລ້ວ ຈັກມື້ຈັ່ງແລ້ວລູກ? ບໍ່ຮູ້. ແລ້ວມື້ນີ້ພັກເລີຍບໍ່? ວັນສຸກພັກ. ໂອ້ ເຊັງແລ້ວແລ້ວ. ມື້ອື່ນໄປອີກເພິ່ນວ່າ. ໄປອີກແລ້ວກໍພັກເລີຍ. ໂດຍ ໄປແລ້ວກໍພັກເລີຍ. ຮອດຍາມໄຮ່ຍາມນາແລ້ວໄດ໋ບາດ. ແມ່ນ. ຍາມໝໍ້ຈໍຈັນ. ແມ່ນ ຍາມໝໍ້ຈໍຈັນແລ້ວ ແຕ່ເອື້ອຍກໍ ແມ່ນ ຫາຮັບຈ້າງ. ແມ່ນ ຫາຮັບຈ້າງໄປເລື້ອຍໆ ເອື້ອຍນະ. ໂດຍ ຫາຮັບຈ້າງໄປເລື້ອຍໆ ຕົກກ້າອີ່ຫຍັງເຂົາແຫຼະ ແລ້ວກະ ເຮັດໄຮ່ເຮັດນາຊ່ອຍເພິ່ນແຫຼະເນາະ. ຊ່ອຍເພິ່ນຫັ້ນແຫຼະ. ໂດຍ ຄັນວ່າດຳກະໄປຊ່ອຍ ໄປດຳຊ່ອຍເພິ່ນ ເອົາເຂົ້າໃຫ້ກະເອົາ ເອົາເງິນໃຫ້ກະເອົາຫັ້ນນະ. ແມ່ນເລີຍ. ໂດຍ ມີໂອກາດຫາ. ແມ່ນ ແຕ່ຕອນນີ້ຫັ້ນບໍ່ໄດ້ໄປໃສ ກະລ້ຽງງົວ. ຄັນເພິ່ນຈ້າງແລ້ວກະຊິໃຫ້ລູກໄດ້ລ້ຽງ ແລ້ວກະເອື້ອຍໄປ ເອື້ອຍນະ. ໄປໄດ້ ເອື້ອຍບໍ່ຢູ່. ອັນນີ້ກະຫາແຕ່ມັນຫາໜໍ່ໄມ້ ກະປອກໜໍ່ໄມ້ເພິ່ນຊິແລ້ວ ແໜງມັນ. ໜໍ່ໄມ້ຫຍັງ? ໜໍ່ໄມ້ອັນໄຫຼ ແຕ່ມັນແໜງໄດ໋ ມັນບໍ່ແມ່ນໜໍ່ໃຫຍ່ຫັ້ນນະນ້ອງ ແບບວ່າເຂົາເຈົ້າຈູດໄຮ່ຫັ້ນນະ ຈູດໄຮ່ແລ້ວກໍມັນມີ ແໜງມັນອອກນຳອັນນັ້ນເນາະ. ໂດຍ. ໂອ້ ເອົາເຮືອນນີ້ຂັ້ນຫ້ອງບໍ່? ຂັ້ນແລ້ວໄດ໋. ສອງຫ້ອງ. ສອງຫ້ອງບໍ່ນະ? ແມ່ນ. ອໍ ແລ້ວກະ ໂອ້ຍ ເອື້ອຍນັ້ນຢູ່ໃນຫັ້ນແຕກໄດ໋ເນາະ ຢາກແກ້ໄຂໂຕມັນແຕກນັ້ນກະປານນັ້ນ. ເປັນຂັ້ນຫ້ອງເນາະ ຫ້ອງແມ່ກັບຫ້ອງລູກສາວເພິ່ນນັ້ນແຫຼະ. ໂດຍ ຫ້ອງລູກສາວລະໂຕນີ້. ໂອ້ ຫ້ອງລູກສາວລະໂຕນີ້. ສ້າງນີ້ກໍງາມຢູ່ ສ້າງໂບກ ເນາະ. ໂດຍ ງາມຢູ່. ເພິ່ນໂບກເສົາ ໂບກສ້າງງາມຢູ່. ງາມຢູ່. ບໍ່ໄດ້ຕີເພດານບໍ່ໃນຫ້ອງນອນ? ບໍ່ໄດ້ຕີຫຍັງເລີຍ ຍັງບໍ່ມີງົບເນາະ. ຈັກປີໃດ ລົມກັບລູກກ່ອນ ວ່າເງິນສ່ວນນີ້ກໍຈັກບໍ່ຮູ້ວ່າຊິເຮັດຫຍັງ ເກັບໄວ້ກ່ອນ ຖ້າລູກມາພຸ້ນແຫຼະ. ແມ່ນ ຖ້າເຂົາມາພຸ້ນແຫຼະ. ແມ່ນ ໃຈເອື້ອຍກໍຄືແບບເອື້ອຍເວົ້າຫັ້ນແຫຼະ ເອື້ອຍຕ້ອງການແຮງ ຢາກແບບວ່າພໍໄດ້ຂາຍເລັກໆນ້ອຍໆຫັ້ນນະນ້ອງ ພໍຫາໄດ້ເງິນເກັບຫັ້ນນະ ຫາໄປນຳ ຂາຍໄປນຳ ໃຈຫັ້ນນະ. ແຕ່ຍັງ ລູກເຂີຍເຈົ້າເພິ່ນກໍຊິຝາກມາໃຫ້ທຸກເດືອນຫັ້ນແຫຼ້ວ. ໂອ້ຍ ສາທຸເດີ ຂໍໃຫ້ມັນເປັນຈິງ ດີໃຈເດ້. ອັນນີ້ຈາກ ໄທບໍ່ນີ້ນະ? ຈາກລູກສາວເຈົ້າຊິເອົາເພິ່ນຫຼືບໍ່ແຫຼະ. ຄັນລູກສາວເຈົ້າເອົາເພິ່ນ ຍອມຮັບເພິ່ນນີ້ເປັນຈິງຢູ່ແລ້ວ. ໂດຍ ຄວາມຝັນນະ ແນວນັ້ນໃດ໋. ໂດຍ ເອົາແລ້ວ ຢ່າແຕ່ບຸນລູກສາວນີ້ບໍ່ຮອດບໍ່ສົມເພິ່ນເທົ່ານັ້ນນະ. ໂດຍ ໂດຍ ແມ່ນ. ກະດີໃຈນຳພີ່ນ້ອງເອີຍເນາະ ທີ່ວ່າ ໂດຍ ມີແບບວ່າ ທີ່ວ່າຜູ້ໃຫຍ່ໃຈດີເນາະ ກໍແມ່ນຫັ້ນແຫຼະ ເພິ່ນຍື່ນໄມ້ຍື່ນມືເຂົ້າມາຊ່ອຍເຫຼືອ. ໂດຍ ແມ່ນ. ມາອຸປະຖຳຄ້ຳຊູ. ໂດຍ ບໍ່ເຫັນໜ້າບໍ່ເຫັນຕາກໍໄດ້ສ່ຳນີ້ຫັ້ນນະເນາະ. ແລ້ວກໍຊິໃຫ້ການຊ່ວຍເຫຼືອໄປຕະຫຼອດເພິ່ນວ່າ. ແມ່ນ ບໍ່ເຫັນໜ້າບໍ່ເຫັນຕາເພິ່ນ ບໍ່ແມ່ນພີ່ບໍ່ແມ່ນນ້ອງເຮົາ. ໂດຍ ເພິ່ນກໍຍັງມີເມດຕາສົງສານເຮົາ. ໂດຍ ໂກດດີໃຈເລີຍ ແຫຼະ ນີ້ໃຫ້ເຮັດແນວໃດເນາະ. ໂດຍ ແມ່ນ ດີໃຈ ເລີຍ. ຫ້ອງນ້ຳນີ້ກໍມີແລ້ວບໍ່ນີ້? ຍັງ. ຍັງມີຫ້ອງນ້ຳ ຫ້ອງນ້ຳຄົວເອື້ອຍຍັງບໍ່ໄດ້ມີຫຍັງເລີຍໃດ໋. ເຮັດກິນຢູ່ກະຕູບນ້ອຍ ບ່ອນເອື້ອຍນອນແຕ່ກ່ອນຫັ້ນແຫຼະ. ແຕ່ກ່ອນຍັງເອື້ອຍບໍ່ມີເຮືອນຫັ້ນແຫຼະ ເອື້ອຍແຕ່ງກິນຢູ່ຫັ້ນ ເລີຍເຮັດຢູ່ເຮັດກິນຢູ່ຫັ້ນເນາະ. ໂດຍ ແມ່ນ. ຕູ້ເຢັນນີ້ກໍຄືບ່າວແສນ ຜູ້ໃຫຍ່ຂອງບ່າວແສນ ເສື້ອຜ້າໜ້າແພກອງໄວ້ນະ ຈົນວ່າບໍ່ໄດ້ນອນແພງໄວ້ ນອນຕົວເກົ່າ. ເສຍດາຍເນາະ ແມ່ນ ເສຍດາຍ. ກໍຄືຜູ້ໃຫຍ່ທາງບ່າວແສນເບິດ ກໍຫຼາຍເຕີບຢູ່ເນາະ ເຄື່ອງ ໂດຍ ເນາະ ແມ່ນ ເພິ່ນຊື້ມາໃຫ້. ວຽກເປັນງານກໍຈັ່ງປູເນາະ. ໂດຍ ແມ່ນນະ ບໍ່ມີເດ້ເນາະ. ບ່າວແຊນເພິ່ນມາ ລາງເທື່ອດົນໆແລ້ວເພິ່ນຈະມາຢາມ ແລ້ວເພິ່ນວ່າ ໂອ້ຍ ຊິເອົາເມືອຄືນໄດ໋ ບໍ່ປູນີ້ ເພິ່ນວ່າ ເພິ່ນເວົ້າຫຍອກເອື້ອຍ. ເພິ່ນກໍມາຢູ່ບໍ່ປັດຈຸບັນນີ້? ມາຢູ່ ດົນແລ້ວເພິ່ນບໍ່ໄດ້ມາ. ຕອນນັ້ນ ຕອນເອື້ອຍມາແຕ່ເຮັດວຽກຢູ່ວຽງ ແລ້ວເພິ່ນມາຢາມ. ຕອນນັ້ນເພິ່ນກໍມາຢູ່ ອັນນີ້ດົນແລ້ວເພິ່ນຄາວຽກຄາງານ. ເພິ່ນແຊັດເອົາທາງຂໍ້ຄວາມ ແຊັດຢ້ຽມຢູ່ ເປັນແນວໃດ ຢູ່ແນວໃດ ເພິ່ນວ່າ. ໂອ້ຍ ຫາໄປນີ້ແຫຼະເອື້ອຍວ່າ ຫາໄປເລື້ອຍໆແຫຼະເອື້ອຍນະ. ເປັນແນວໃດ ຢູ່ແນວໃດ ຂອງບໍ່ມາຢ້ຽມມາຢາມກັນແດ່ ມາຄ່ຳ ມາລຳມາຄອຍເບິ່ງແດ່ ຂອງບໍ່ວ່າ. ໂດຍ ກໍເວົ້າຢູ່ ເພິ່ນວ່າ ເອີ ຍັງຄາວຽກ ໂອ້ຍ ຢາກໄປຢ້ຽມນ້ອງເດືອນເດ້ ເພິ່ນວ່າ ເພິ່ນເຫັນອັນໂພສລົງສະຕໍຣີ ນ້ອງເດືອນມາເດ້ ສົມມາແມ່ ເງິນ 500,000 ກີບ ມາສົມມາແມ່ຕອນປີໃໝ່ຫັ້ນ. ວ່າ ໂອ້ຍ ນ້ອງເດືອນຜູ້ງາມແທ້ ຢາກມາຢ້ຽມເດ້. ໂດຍ ເພິ່ນກັບແລ້ວບໍ່? ເພິ່ນວ່າກັບແລ້ວໄດ໋ ວ່າບອກເພິ່ນນະ ບ່າວແຊນນະ. ເອື້ອຍກະ ຖ້າບໍ່ມີຜູ້ຫຼັກຜູ້ໃຫຍ່ ເອື້ອຍກະຄືບໍ່ປ່ຽນຊີວິດເຖິງຂະໜາດນີ້ເນາະ. ແມ່ນ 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 ບໍ່ເຄີຍລືມເລີຍ ຢູ່ໃນໃຈສະເໝີ. ຜູ້ຫຼັກຜູ້ໃຫຍ່ທາງໃດກໍໄດ້ ຄືຜູ້ໃຫຍ່ອັນ ຄືມາໃໝ່ຄືກັນ ເອື້ອຍນະ ໂອ້ຍ ໂຄດດີໃຈຈົນເວົ້າບໍ່ອອກເລີຍ. ເຂົ້າສານໃນສາມສອບນີ້ ເອື້ອຍບໍ່ໄດ້ເຄີຍຊື້ຫຼາຍປານນີ້. ແມ່ນ ແມ່ນ ບໍ່ໄດ້ເຄີຍຊື້ຫຼາຍປານນີ້. ຕັດບັນຫາເລື່ອງເຂົ້າໂລດບາດນີ້ນະ. ໂດຍ ແມ່ນ ວ່າ ຈະຫາເງິນໃນໃສໄປຊື້ເຂົ້າກິນ ຕັດບັນຫາອອກເລີຍ ຕັດເລີຍ ເລື່ອງເຂົ້າ. ໂດຍ ໄດ້ຫຼາຍປານນີ້ແລ້ວ ດົນແລ້ວເນາະ ຊ່ຳນີ້ນະ 3 ເດືອນພຸ້ນແຫຼະ ເອື້ອຍວ່າເດືອນລະສອບເນາະ. ໂດຍ ກໍຄິດນະ ໂອ້ ວາດສະໜາດີໄດ໋. ແມ່ນ ເຈົ້າກັບລູກສາວນີ້. ໂດຍ ທີແລກຄົນເຮົາບັດຊິຕົກຖັງເຂົ້າສານບໍ່ໄດ້ຍາກໄດ໋ບ່າວ. ໂດຍ ແມ່ນແຫຼະ ບັດຊິຕົກຖັງເຂົ້າສານນະ ຕົກແລ້ວກໍຂຶ້ນຍາກໄດ໋. ດີໃຈແຮງເນາະ ດີໃຈອີ່ຫຼີ ເພິ່ນຄືກັນເນາະ ພີ່ນ້ອງເນາະ. ໂດຍ ມີຄົບໄປເລີຍ. ໂອເຄ ພີ່ນ້ອງເອີຍເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ ກໍຖືວ່າ ໂດຍ ເສັດສິ້ນພາລະກິດເນາະ. ໂດຍ ໂດຍ ສຳລັບມາມອບເຂົ້າສານເນາະ ອາຫານແຫ້ງໃຫ້ທາງແມ່ນ້ອງເດືອນເນາະ ຫຼືວ່າ ໂດຍ ເອື້ອຍວຽງຫັ້ນແຫຼະ. ໂດຍ ຈາກໜຸ່ມໃຫຍ່ໃຈດີໃຈສະປອດກະແມ່ນເນາະ ທີ່ເພິ່ນເຫັນນ້ອງເດືອນແລ້ວເພິ່ນກໍເກີດຄວາມແບບວ່າເມດຕາສົງສານເນາະ ຖືກອົກ ໂດຍ ຖືກໃຈ ສົນໃຈ ໂດຍ ຢາກຊ່ວຍເຫຼືອ ຢາກດູແລ ຢາກເທກແຄນ້ອງທຸກຢ່າງຫັ້ນແຫຼະ. ໂດຍ ແລ້ວກະທາງແມ່ນີ້ກະຝາກຂອບອົກຂອບໃຈທາງຜູ້ໃຫຍ່ໃຈດີເພິ່ນຫຼາຍໆເດີ ໂດຍ ເຖິງບໍ່ເຫັນໜ້າເຫັນຕາກັນ. ນີ້ຈະເວົ້າແນວນີ້ ໂດຍ ຂອບໃຈເດີລູກເຂີຍ. ໂດຍ ຂອບໃຈເດີ ຂ້ອຍເວົ້າເວົ້າຕາມຫຼັງເອົາ. ໂດຍ ຂອບໃຈເດີລູກເຂີຍ. ໂດຍ ໂດຍ ຝາກຂອບອົກຂອບໃຈເພິ່ນຫຼາຍໆ ທາງຜູ້ໃຫຍ່ໃຈດີ ເມດຕາ ແລະ ສົງສານເອື້ອຍ ແລະກະສົງສານ ໂດຍ ລູກສາວເອື້ອຍເນາະ. ອັນໃນອະນາຄົດກະຢາກໃຫ້ເປັນລູກເຂີຍຫັ້ນແຫຼະ ຖ້າເພິ່ນ ໂດຍ ຈິງໃຈກັບອັນລູກສາວຂອງເອື້ອຍແທ້ໆຫັ້ນນະເນາະ. ຂອບໃຈລູກຫຼາຍໆເດີ ຂໍໃຫ້ລູກລ່ຳລວຍ ແລະກະເດີນທາງໄປໃສມາໃສກະຂໍໃຫ້ລູກຕະຫຼອດປອດໄພ ໜ້າທີ່ການງານກະຂໍໃຫ້ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຮຸ່ງເຮືອງຈະເລີນຕໍ່ໄປເດີ. ໂດຍ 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 ອັນນີ້ຄືອວຍພອນລູກເຂີຍບໍ່? ອວຍພອນໃຫ້ລູກເຂີຍ. ເພິ່ນອວຍພອນລູກເຂີຍເນາະ. ຂໍໃຫ້ລູກອັນຮຸ່ງເຮືອງຕໍ່ໄປເດີ ໂດຍ ຈະເລີນ ໂດຍ ແລ້ວກະ ໂດຍ ລູກເຂີຍຄືຊິຍິ້ມເປີຍ. ແມ່ນ ໃຫ້ອາຍຸໝັ້ນຂວັນຍືນ ໃຫ້ສົມຫວັງກັບທີ່ຄົນຮັກເດີ. ໂດຍ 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 ເນາະ ສົມຫວັງກັບລູກສາວແມ່. ແມ່ນ ໂດຍ ໂດຍ ໃຫ້ສົມຫວັງກັບລູກສາວແມ່ເດີ ແລ້ວກະຝາກຂອບອົກຂອບໃຈທາງນ້ອງພ້ອມ ບ່າວລາວ ແລ້ວກະ ບ່າວແອນ ບ່າວແອນເດີ. ໂດຍ ຂອບໃຈຫຼາຍໆທີ່ ໂດຍ ໂດຍ ອັນເອົາຂອງຢູ່ຂອງກິນ ເຂົ້ານ້ຳຈຳປາ ມາສົ່ງເຖິງທີ່ເນາະ. ໂດຍ ມາສົ່ງເຖິງທີ່ ຂອບໃຈນ້ອງຫຼາຍໆ. ໂດຍ ໜ້າທີ່ການງານນ້ອງກະໃຫ້ຈະເລີນຮຸ່ງເຮືອງຕໍ່ໄປເດີ. ສາທຸ ສາທຸ ເນາະ ຢູ່ປັງໆແດ່. ໂດຍ ໂດຍ ມີແຕ່ຄຳເວົ້າຄຳຈານັ້ນແຫຼະ ເອື້ອຍກໍບໍ່ມີຫຍັງເນາະ ມີແຕ່ຄຳອວຍພອນອວຍໄຊ. ສະບາຍດີ ດີໃຈເດ້ ບໍ່ເຫັນໜ້າເຫັນຕາເພິ່ນເນາະ ເຫັນຈົນ